ໃຜທີ່ທ້ອງຜູກ, ຂັບຖ່າຍຍາກ, ເຂົ້າຫ້ອງນ້ຳແລ້ວຕ້ອງນັ່ງດົນ, ເຊົາທໍລະມານຕົວເອງໄດ້ແລ້ວ, ມາລ້າງລຳໄສ້ດ້ວຍສູດນີ້. ສູດນີ້ເນັ້ນໄຟເບີ ແລະ ກາກໃຍທີ່ເປັນຄືໄມ້ກວາດ. ກະກຽມໝາກຫຸ່ງສຸກໜຶ່ງຖ້ວຍຕວງ, ຜັກໂຂມໜຶ່ງກຳມື, ເມັດເຈຍໜຶ່ງບ່ວງ ແລະ ນ້ຳລ້າເຄິ່ງຈອກ. ປັ່ນທຸກຢ່າງໃຫ້ລະອຽດ. ສູດນີ້ຫ້າມປຸງລົດໃດໆ ແລ້ວດື່ມທັນທີ. ຍິ່ງໝາກຫຸ່ງສຸກຊ່ວຍເລື່ອງການຍ່ອຍ, ຜັກໂຂມມີໄຟເບີສູງ. ດື່ມຈອກນີ້ເຂົ້າໄປເດີ້, ມັນຈະເຂົ້າໄປຊ່ວຍກວາດຂອງເສຍທີ່ຕົກຄ້າງຢູ່ໃນລຳໄສ້ຂອງເຈົ້າອອກໄປຢ່າງອ່ອນໂຍນ. ດື່ມຕອນທ້ອງວ່າງກ່ອນອາຫານເຊົ້າ ເພື່ອໃຫ້ໄຟເບີເຂົ້າໄປເຮັດວຽກໄດ້ເຕັມທີ່. ແລ້ວຢ່າລືມດື່ມນ້ຳລ້າຕາມອີກໜຶ່ງຈອກເດີ້. ເມັດເຈຍຈະພອງຕົວໃນລຳໄສ້, ຊ່ວຍເພີ່ມປະລິມານກາກໃຍ, ເຮັດໃຫ້ການຂັບຖ່າຍຂອງເຈົ້ານິ້ມ ແລະ ງ່າຍຂຶ້ນຫຼາຍ. ລອງເຮັດສູດນີ້ຕໍ່ເນື່ອງ 3 ມື້ເດີ້, ເຈົ້າຈະຮູ້ສຶກໄດ້ເລີຍວ່າທ້ອງໄສ້ໂລ່ງ, ພຸງບໍ່ປ່ອງ, ບໍ່ຕ້ອງນັ່ງຫ້ອງນ້ຳດົນອີກຕໍ່ໄປ. ລຳໄສ້ສະອາດ, ຜິວກໍຈະໃສຕາມມາ, ເພາະຂອງເສຍບໍ່ຕົກຄ້າງ, ເປັນການດີທັອກງ່າຍໆຈາກທຳມະຊາດ. ສູດລ້າງລຳໄສ້ດີໆແບບນີ້, ຢ່າລືມໄປເຮັດຕາມກັນເດີ້.